ຫຍັງເນາະ. ໂດຍ. ຢ່າງ ຄັນວ່າໄປກໍມີແຕ່ພະລານເຊໂປນ ພະລານເຊໂປນ ພີ່ນ້ອງເອີຍເນາະ ແລະ ມີຊ່ອງ ທັງຊ່ອງບ່າວຄຳ ພີ່ນ້ອງເນາະ ລາວເວົ້າໂດຍລວມເລີຍວ່າຢູທູບບ້ານໂຄກນີ້ແຫຼະ ພີ່ນ້ອງເອີຍ ເຮັດສາວໄທທ້ອງເນາະ. ແລ້ວກະທີນີ້ພໍມີຄອມເມັນວ່າ ມີຄອມເມັນເນາະ ພີ່ນ້ອງເອີຍເນາະ ມີຄອມເມັນມາວ່າເປັນໝໍຍາວແນ່ນອນວ່າຊັ້ນເນາະ ຂີ້ບໍ່ອອກກໍຊິບໍ່ຍາວບໍ່ ພີ່ນ້ອງເອີຍເນາະ. ເຈົ້າໄດ້ຂ້າມໄດ້ຢູ່ບໍ່? ຂ້າມກໍຂ້າມຕັ້ງແຕ່ນ້ອງນາຕະກີ້ພຸ້ນແຫຼະ ຕະກີ້ພຸ້ນ. ມັນກໍຊິບໍ່ພ້ອມກັນກັບຂ້ອຍພຸ້ນບໍ່? ໄປກັບເຈົ້າພຸ້ນແຫຼະເນາະ. ແຕ່ວ່າຕອນນັ້ນບໍ່ຈັກ. ຮະ? ແຕ່ວ່າຕອນນັ້ນບໍ່ຈັກ ບໍ່ໄດ້ມີແລ້ວວ່າ ບໍ່ໄດ້ມີນະ ບໍ່ມີບໍ່? ຢ້ານວ່າ ໄປສາວທອງສາວແທງກໍໄປນຳກັນ. ໂດຍ. ຄັກອີ່ຫຼີເນາະ ໄມ້ນີ້ພີ່ນ້ອງເອີຍ. ແມ່ນໜ້າ 40 ພຸ້ນຈ້ະ. ເອົາມາ ຍົກ ໃຫຍ່ຊະ. ໄມ້ຫຍັງກໍ ໄມ້ຍາງບໍ່ເອີຍ? ບໍ່ແມ່ນໄມ້ຍາງ ຕີແບບເບິ່ງນີ້ຄັບ. ໄມ້ກຸງບໍ່? ເພາະມັນມີຢາງນີ້ນະລູກ. ເອົາ ໄປປັດໃຫ້ຮຽບຮ້ອຍແລ້ວເນາະ. ກະເລນມັນອອກຈ້ະເນາະ. ໄປ ຂະມືດແທ້ນີ້. ໄປ ຖອດເສື້ອກ່ອນ ເນາະ. ໃຊ່ວ່າແຈ້ງນະ ເນາະ. ຂ້ອຍກໍມືດເຕັມນີ້. ເອີຍ ຂ້ອຍບໍ່ແຈ້ງບໍ່? ແຈ້ງຢູ່ຂອງເຈົ້ານະ. ໂອ້ ໜ້າຂາວເປັນແວ່ນຢູ່. ມືດ ມືດ ມືດເລີຍ. ທາງນີ້ແຫຼະແຈ້ງສຸດແລ້ວ ມັນບໍ່ສະທ້ອນແສງນະ. ຖືກແລ້ວທາງນີ້ນະ. ໄດ້ຢູ່ ໄດ້ຢູ່ດອກ. ພີ່ນ້ອງເພິ່ນບໍ່ໄດ້ຕາດອກ. 25 ຂອງລຸງຄືນ້ອຍກວ່າເນາະ. ໂອ້ຍ 25 ນ້ອຍເດ້. ບໍ່ ມັນເປັນຫຼ່ຽມອີກແບບໃດ. ແມ່ນບໍ່? ໂຄ້ງ ອັນເຮົາມັນເປັນຫຼ່ຽມຂອງເຮົານະ. ແມ່ນ 23 ມັນເປັນຫຼ່ຽມ. ສະບາຍດີພີ່ນ້ອງເນາະ ສະບາຍດີກັນເບິດຄູ່ສູ່ສູ່ຄົນ ພີ່ນ້ອງເອີຍເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຍາວ Channel ອີກຄືເກົ່າຄືເດີມ ພີ່ນ້ອງເອີຍເນາະ. ເປັນໄດ້ລຸງ ມັນຕັ້ງບໍ່ໄດ້ບໍ່? ໄດ້ ໄດ້. ນ້ອຍໂພດເນາະຂອງເຈົ້າເນາະ. ໄດ້ແລ້ວ ໄດ້ແລ້ວ ໄດ້. ນັ້ນມັນເຕັງໄວ້ພຸ້ນ ໄປໂຕະພຸ້ນ. ໄດ້ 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 ໄດ້. ຕົວນ້ອຍນະ. ໄດ້ແລ້ວ ໄດ້ແລ້ວ. ໄດ້ບໍ່ຊ່ຳນີ້ນະ? ໄດ້ ໄດ້ ເນາະ. ມາ ສະບາຍດີບ່າວຍາວ. ສະບາຍດີທາງຊ່ອງບ່າວປ້ອງ Channel. ໂດຍ ເນາະ. ສະບາຍດີທາງລຸງເຮີມ Channel. ສະບາຍດີທາງຊ່ອງບ່າວຍາວ ສະບາຍດີທາງຊ່ອງລຸງເຮີມເດີພີ່ນ້ອງເອີຍ. ເຈົ້າ. ກາບສະບາຍດີທາງຊ່ອງຂອງບ່າວຕູນເນາະ ປະທານປ້ອງ Channel ຄືເກົ່າຄືເດີມເນາະ. ພົບເຈີກັນມື້ນີ້ພີ່ນ້ອງ ຂໍໂທດຂໍອະໄພຫຼາຍໆ ໄດ້ມານັ່ງ ມັນແຕກແລ້ວ ມັນຍັງ ມັນຫຼົ່ນ ສຸມຊຸມໂຮມແຊວກັນຢູ່ເນາະ ໃນຮົ່ມຕົ້ນລຳໄຍ ຢູ່ເຮືອນນ້ອງຫົວ ນ້ອງຫົວ ພີ່ນ້ອງເອີຍເນາະ. ຢ້ານແຕ່ລົ້ມເດ້ບາດນີ້ພີ່ນ້ອງເອີຍ. ເນາະ ພີ່ນ້ອງ ສະບາຍດີເດີ ໂດຍ ເບິດທັງສາມຊ່ອງເນາະ ເນາະ. ມາພົບມາພໍ້ກັນຢູ່ຮົ່ມຕົ້ນລຳໄຍຢູ່ບ້ານແກ້ງທອງ ພີ່ນ້ອງເອີຍ. ມື້ນີ້ກະແວະວຽນເຂົ້າມາຫາອີ່ຫຼ້າຫົວເພິ່ນ ກະມີແນວ ຮ້ອນແທ້ເດ້ບາດນີ້ເນາະ. ໂອ້ ເອົາ ເອົາ ບໍ່ສະບາຍໃຈພີ່ນ້ອງເອີຍ ທີ່ແບບວ່າເຮົາເຫັນຄລິບ ຫຼືວ່າທາງຢູທູບເບີນີ້ແຫຼະ ເວົ້າງ່າຍຊະ. ເຈົ້າ. ທີ່ເພິ່ນມາພາດພິງ ຫຼືວ່າເພິ່ນມາອັດຄລິບກ່ຽວກັບເລື່ອງທີ່ແບບເວົ້າວ່າທາງທີມງານສາຍບຸນເນາະ ເນາະ ຄົດໂກງ ບໍ່ມີຄວາມຈິງໃຈ ບໍ່ມີຄວາມຊື່ຕົງຕໍ່ໜ້າທີ່ການງານທີ່ຜູ້ໃຫຍ່ມອບໝາຍໃຫ້. ໂດຍ. ແລ້ວກະເວົ້າຫຼາຍໆຢ່າງຫຼາຍແນວ ຕົງທີ່ວ່າເຮັດໃຫ້ເຮົາເສຍຫາຍ ແລ້ວເຮົາກໍຕ້ອງອອກມາເວົ້າເພື່ອວ່າປົກປ້ອງສິດທິຂອງຕົວເອງ. ແມ່ນ. ແລ້ວກະຄືເພື່ອຄວາມສະບາຍໃຈຂອງເຮົາເອງນີ້ແຫຼະ ກໍຄືແບບບໍ່ຢາກໃຫ້ພີ່ນ້ອງ ຫຼືວ່າຜູ້ໃຫຍ່ໃຈດີ FC ເຂົ້າໃຈຜິດຄຳທີ່ເພິ່ນເວົ້າໄປຫັ້ນແຫຼະ. ເຮົາກໍຢາກອອກມາບອກວ່າບໍ່ໄດ້ມີມູນຄວາມຈິງ ແຕ່ເພິ່ນອອກມາເວົ້າໂດຍທີ່ແບບວ່າເພິ່ນບໍ່ໄດ້ສືບຫາ ບໍ່ໄດ້ ມີຄົນໄປຟ້ອງຮ້ອງ ຫຼືວ່າໄປບອກໄປກ່າວຫັ້ນແຫຼະ ເວົ້າງ່າຍໆຊະ ມັນກໍເລີຍມັນມີເລື່ອງບໍ່ສະບາຍໃຈ ກໍເລີຍຢາກອອກມາເວົ້າ. ມື້ວານນີ້ກໍຟັງແລ້ວມັນຄວບຄຸມອາລົມບໍ່ຢູ່ ພີ່ນ້ອງເອີຍ ລຸງຢາກຮ້າຍແຮງ. ໂດຍ. ໂດຍ. ມັນກໍເລີຍແບບວ່າເວົ້າຄຳທີ່ແບບວ່າບໍ່ຄ່ອຍສຸພາບປານໃດເນາະ ເວົ້າຄຳທີ່ແບບວ່າບໍ່ຄ່ອຍງາມປານໃດຫັ້ນແຫຼະ ກໍຂໍໂທດຂໍອະໄພຫຼາຍໆ ພີ່ນ້ອງເອີຍ ຕົວນັ້ນກໍໄດ້ເນາະ. ເອົ້າ ຄືບ່າວຍາວນີ້ບໍ່ສະບາຍໃຈເລື່ອງຫຍັງ? ຂ້ອຍບໍ່? ໂດຍ. ກໍເລື່ອງອັນທີ່ລຸງເວົ້ານັ້ນກໍບໍ່ຄັກປານໃດ ພີ່ນ້ອງເອີຍເນາະ. ມັນກໍເໝືອນໃສ່ຮ້າຍປ້າຍສີເຮົາຫັ້ນນະ ພີ່ນ້ອງເອີຍເນາະ. ເພາະວ່າກໍເວົ້າໄປແລ້ວລະ ມື້ວານນີ້ ພີ່ນ້ອງເອີຍເນາະ ກໍທີ່ເພິ່ນບອກວ່າສົ່ງເງິນມາ 100 ເອົາເຂົ້າກະເປົາ 80 ບາດ ອີກ 20 ບາດເອົາໄປຊ່ອຍເນາະ. ໂດຍ. ມັນມີຢູ່ໃສ ພີ່ນ້ອງຖາມແດ່ເນາະ. ຖ້າມີຄົນເຮົານະ ຖ້າວ່າເຮັດແບບນັ້ນດີໆນະ ບໍ່ວ່າຢູ່ຈຸດນີ້ທຸກມື້ນີ້ດອກ ພີ່ນ້ອງເອີຍເນາະ. ເຮົາບໍ່ເຮັດກິນຕິດຕັດອະນາຄົດເຮົາປານນັ້ນດອກ ພີ່ນ້ອງເອີຍເນາະ. ຂອງພວກນີ້ມັນຟ້ອງຮ້ອງກັນໄດ້ເດ້ ພີ່ນ້ອງເອີຍ ບໍ່ແມ່ນວ່າຊິຟ້ອງຮ້ອງກັນບໍ່ໄດ້ນະເນາະ. ກໍຊິວ່າຈັ່ງໃດ ພີ່ນ້ອງເອີຍ ເວົ້າກັນແບບວ່າ ເຈົ້າຂອງເງິນເພິ່ນຮູ້ເຫັນເປັນໃຈເບິດເນາະ ພີ່ນ້ອງເອີຍ ເພິ່ນຮູ້ຈັກເບິດ. ເຈົ້າຂອງເງິນບໍ່ເຄີຍຈົ່ມ ແຕ່ຜູ້ ເອົາວ່າງ່າຍ ຜູ້ຊ່ອຍ ຄົນທີ່ຊ່ອຍບໍ່ເຄີຍຈົ່ມເນາະ. ຄົນທີ່ບໍ່ໄດ້ຊ່ອຍນີ້ອອກມາບົ່ນ ອອກມາເວົ້າໃສ່. ໂດຍ. ມັນບໍ່ມີມູນຄວາມຈິງນະ ທີ່ເລື່ອງຄົດໂກງເງິນນີ້ ບໍ່ຍາວບໍ່ເຄີຍເລີຍເດີ ພີ່ນ້ອງເອີຍເນາະ. ເວົ້າຊິເອົາໄປສາບານບັດໃດກໍໄດ້ ພີ່ນ້ອງເນາະ ເພາະວ່າບໍ່ຍາວເຮັດຢູທູບມາ 4 ປີເນາະ ພີ່ນ້ອງເອີຍ. ກໍຍັງຖາມວ່າບໍ່ຍາວໄດ້ຫຍັງບໍ່ ກໍຍັງບໍ່ໄດ້ມີວ່າລ່ຳວ່າລວຍແຫຼະ ພີ່ນ້ອງເອີຍເນາະ. ໂດຍ. ມີບໍ່ຍາວລວຍໝ່ອງໃດ ພີ່ນ້ອງເອີຍ ຍັງບໍ່ໄດ້ມີຫຍັງຊ້ຳເນາະ ລົດລາງອີ່ຫຍັງກໍບໍ່ໄດ້ມີ ພີ່ນ້ອງເອີຍ. ໂດຍ. ເງິນຊິຊື້ເຂົ້າກິນແຕ່ລະມື້ ຫ້ອງເຊົ່າຫ້ອງພັກແຕ່ລະມື້ນີ້ກະຊິບໍ່ພໍແຫຼະ ພີ່ນ້ອງເອີຍເນາະ. ເງິນນະມັນມາຈາກໃສ? ເງິນກະມາຈາກຍອດໄລ້ຍອດແຊ ຈາກພີ່ນ້ອງເພິ່ນເບິ່ງໃຫ້ນີ້ແຫຼະ ພີ່ນ້ອງເອີຍເນາະ. ເພາະວ່າເຮົາມີເງິນຢູທູບ ເງິນຄ່າໂຄສະນາຂອງເຮົາຢູ່ແລ້ວ ພີ່ນ້ອງເອີຍເນາະ. ຖ້າເພິ່ນບອກວ່າ ເພິ່ນຝາກມາ 200 ຖ້າເພິ່ນບອກວ່າຈຳນວນ 50 ນີ້ ເອົາໄປໃຫ້ລູກ ຄ່ານົມລູກເລີຍນະ ກໍລະນີນີ້ນະມີ ພີ່ນ້ອງເອີຍ. ແມ່ນ. ໂດຍ. ມັນກະມີ ຄຳວ່າແນວນັ້ນບໍ່ຖຽງ. ແມ່ນ. ເພາະວ່າເພິ່ນເປັນສິນນ້ຳໃຈຂອງເພິ່ນ ເປັນນ້ຳໃຈຂອງເພິ່ນ ຢາກໃຫ້ ຜູ້ໃຫຍ່ ຢາກໃຫ້ລູກມີ ພີ່ນ້ອງເຫັນນະ ໃຫ້ເຮົາຫັ້ນນະ. ບໍ່ຖຽງດອກໂຕນີ້. ກະມີແມ່ຄົນໜຶ່ງເພິ່ນສົ່ງມາບອກຢູ່ວ່າ ເປັນກຳລັງໃຈໃຫ້ລູກເດີ ເພິ່ນນະເນາະ ພີ່ນ້ອງເອີຍ. ຜູ້ໃຫຍ່ນີ້ແຫຼະ ບໍ່ຕ້ອງໄປສົນໃຈດອກ ວ່າຊັ້ນເນາະ. ຜູ້ໃຫຍ່ເພິ່ນແທ້ໆ ເພິ່ນກໍຍັງບໍ່ໄດ້ມາສໍ້ນຳນະ ພີ່ນ້ອງເອີຍເນາະ. ໂດຍ. ແລ້ວກໍລຸງມີຄວາມຄິດຢ່າງໜຶ່ງນະ ພີ່ນ້ອງ ແບບວ່າທີ່ແບບວ່າຢາກຮ້າຍມື້ວານນີ້ ຕົງທີ່ແບບວ່າໃຜໆກໍເປັນກັນເບິດແຫຼະ ເວລາເຮົາຢາກຮ້າຍນະ ເວລາເຮົາໂມໂຫ ເຮົາໄດ້ຟັງຄຳທີ່ມັນບໍ່ແມ່ນຄວາມຈິງແຫຼະ ມັນ ບາງຄົນບອກວ່າ ຄືເປັນສາຍບຸນບໍ່ໃຫ້ໂຕ້ຕອບ ມັນບໍ່ກ່ຽວເລີຍ ພີ່ນ້ອງເອີຍເນາະ. ເປັນສາຍບຸນ ເຮົາ ຍິ່ງເຮົາເຊີຍ ຍິ່ງເຮົາເຊີຍ ຍິ່ງເຮົາບໍ່ຢາກອັນ ບໍ່ຕອບໂຕ້ເທົ່າໃດ ໝູ່ມັນແຮ່ງໄດ້ໃຈນະ ພີ່ນ້ອງເອີຍເນາະ. ສາຍບຸນກັບຄົນຄືກັນ ພີ່ນ້ອງເອີຍເນາະ. ກັບອີກຢ່າງ ເຮົາກໍບໍ່ແມ່ນພະອົງເຈົ້າເພິ່ນ ເຮົາຊິມາແບບວ່າບໍ່ຕອບໂຕ້ ບໍ່ມາປົກປ້ອງສິດທິຂອງຕົວເອງ. ລຸງກໍເຄີຍເຊີຍມາຫຼາຍເທື່ອແຫຼະ ແຕ່ລຸງກໍອອກມາເວົ້າ ບາງເທື່ອກໍ ເຮົາເປັນຄົນຊັດເຈນຢູ່ແລ້ວ ພີ່ນ້ອງ ເຮົາເປັນຄົນຕົງຢູ່ແລ້ວນະ ແບບວ່າຄືແນວວ່າມັນບໍ່ແມ່ນ ບາງເທື່ອເຮົາກໍຢາກໂຜງຜາງໂພຍພາໂວຍວາຍເລີຍແຫຼະ ເພື່ອວ່າຫຍັງ ເພາະວ່າມັນບໍ່ແມ່ນຄືເຂົາເຈົ້າຄິດ. ເພາະວ່າບໍ່ຍາວບອກກັບຕົວເອງສະເໝີ ບອກກັບຕົວເອງສະເໝີເດ້ ພີ່ນ້ອງເອີຍ ວ່າບໍ່ຍາວນີ້ເປັນສະພານບຸນ ພີ່ນ້ອງ ບໍ່ໄດ້ແມ່ນວ່າສາຍບຸນໄດ໋ເນາະ. ເປັນສະພານບຸນ ຖ້າພໍ່ແມ່ພີ່ນ້ອງເພິ່ນຢາກເຮັດຢາກຊ່ອຍທາງເຮົາ ພໍ່ແມ່ເພິ່ນ ຜູ້ໃຫຍ່ໃຈດີເພິ່ນໃຫ້ເຮົາເປັນສະພານໄປ ບໍ່ແມ່ນວ່າເຮົາສາຍບຸນນະ ພີ່ນ້ອງ. ຄັນວ່າເຮົາເປັນສາຍບຸນນະ ເຮົາຕ້ອງທຸນເຮົາເອງເນາະ ພີ່ນ້ອງເອີຍ. ອັນນີ້ເຮົາເປັນສະພານເດ້ເນາະ ບໍ່ຍາວກໍບອກຕົວເອງຕະຫຼອດເວລາ ພີ່ນ້ອງເອີຍ. ແລ້ວກະເພິ່ນມາບອກວ່າເຮັດຢູທູບ 2-3 ເດືອນນະລວຍເນາະ ບໍ່ຍາວເຮັດມາ 4 ປີແລ້ວ ພີ່ນ້ອງເອີຍເນາະ. ບໍ່ຕູນກໍຍັງ 3 ປີນະ ບໍ່ຕູນກໍ 3 ປີແລ້ວ ຍັງບໍ່ໄດ້ຫຍັງເນາະ 3 ປີປາຍ ຍັງບໍ່ໄດ້ຫຍັງຢູ່. ແມ່ນ. ຂ້ອຍກໍຍັງງຶດນຳເພິ່ນຢູ່ ຄິດໄດ້ຈັ່ງໃດຫັ້ນນະ. ແລ້ວຖາມວ່າມີ ເອົາເງິນມາແຕ່ໃສ ໃນການເດີນທາງຊື້ຢູ່ຊື້ກິນ ກະເງິນຄ່າໂຄສະນາຢູທູບນີ້ແຫຼະພີ່ນ້ອງເອີຍເນາະ. ກະບໍ່ຍາວ ບໍ່ໄດ້ຕິພີ່ນ້ອງເອີຍ ຜູ້ໃຫຍ່ບາງທ່ານເພິ່ນກະໃຫ້ເນາະ ໃຫ້ ບາງເທື່ອເພິ່ນກະບໍ່ໄດ້ໃຫ້ເດ້ ຝາກມາພີ່ນ້ອງເອີຍ. ແມ່ນ. ຢ່າງເຊັ່ນ ຍົກຕົວຢ່າງຄືເຮືອນນ້ອງພັນນີ້ ທີ່ຂ້ອຍຊິໄປເປັນສະພານບຸນໃຫ້ຜູ້ໃຫຍ່ເພິ່ນນີ້ ຝາກມາ 2,000 ບາດ ຂ້ອຍກໍຕ້ອງເອົາໄປໃຫ້ເພິ່ນ 2,000 ບາດ ແລະເພິ່ນບໍ່ໄດ້ ໃນເງິນຈຳນວນ 2,000 ບາດນະ ເພິ່ນບໍ່ໄດ້ສົ່ງໃຫ້ບ່າວຍາວຄ່າທຳນຽມອີກເດ້ ເພິ່ນສົ່ງມາເຕັມໆເລີຍເນາະ ເຜີໆບ່າວຍາວຈົກໃສ່ໃຫ້ມັນເຕັມຄົບ 2,000 ບາດອີກພີ່ນ້ອງເອີຍ ເອົາເງິນເຮົາເອງເດ້ ບໍ່ເຄີຍເອົາເງິນໃຜເນາະ ຖ້າເພິ່ນເອົາໃຫ້ລະເຮົາຈັ່ງເອົາພີ່ນ້ອງເອີຍ ເຮົາຈັ່ງໃຫ້ ພໍໄດ້ຊື້ຢູ່ຊື້ກິນເດີນທາງນີ້ມີພີ່ນ້ອງເອີຍ. ໂດຍ. ບໍ່ໄດ້ປະໝາດບຸນຄຸນຜູ້ໃຫຍ່ເພິ່ນ ຜູ້ໃຫຍ່ ເອົາແລ້ວ ໂທລະສັບຂ້ອຍເປັນຫຍັງຄືລົ້ມເລີຍແທ້ນີ້ ພຸ້ນ ລົງພັດແລ້ວ ເອົາໂຕະພຸ້ນໄປ ເນາະ ເອົາໂຕະນ້ອຍພຸ້ນມາເຕັງໄວ້ ເພາະວ່າ ໄວ້ນະ ເພາະວ່າຂາຂອງເຈົ້າມັນຈາງອອກ ບໍ່ໃຫຍ່ຫັ້ນນະ. ບ່າວຍາວບໍ່ໄດ້ປະໝາດບຸນຄຸນຜູ້ໃຫຍ່ເພິ່ນພີ່ນ້ອງເອີຍ ຢູ່ໄດ້ທຸກມື້ນີ້ກໍຍ້ອນ FC ແລະຜູ້ໃຫຍ່ເພິ່ນພີ່ນ້ອງເອີຍເນາະ ຖ້າຂາດຜູ້ໃຫຍ່ເພິ່ນໄປ FC ໄປ ກະຄືຊິບໍ່ມີເຮົາໃນມື້ນີ້ພີ່ນ້ອງເອີຍເນາະ ເພາະວ່າມັນກໍຕ້ອງ ທຸກຢ່າງມັນຕ້ອງມີຜູ້ເພິ່ນໜູນຫຼັງເຮົາຢູ່ແລ້ວພີ່ນ້ອງເນາະ. ຖ້າວ່າ ຖ້າຊິໃຫ້ເຮົາເອົາເງິນຈຳນວນຂອງເພິ່ນມາຫຼິ້ນມາກິນໃສ່ໃນກະເປົານີ້ ເງິນທີ່ໄປຊ່ອຍເຫຼືອນີ້ ແລ້ວຜູ້ໃຫຍ່ເພິ່ນຊິວ່າຈັ່ງໃດພີ່ນ້ອງເນາະ. ເຮັດມາໄດ້ 4 ປີ ຖາມວ່າຊ່ວງນີ້ເພິ່ນວ່າຢູທູບ ທີມງານທາງໝູ່ເຮົາສາຍບຸນນີ້ ລັອບໆລົງພີ່ນ້ອງເອີຍ. ຕອນນີ້ຖາມວ່າລັອບລົງບໍ່ພີ່ນ້ອງເອີຍ ມັນບັນຫາຫຼາຍໆຢ່າງເນາະ ໜຶ່ງຄືເຂດນະ ມັນຍັງບໍ່ທັນມີເຂດໃດທີ່ພີ່ນ້ອງເພິ່ນເຂົ້າຕາພີ່ນ້ອງເອີຍເນາະ ຍັງບໍ່ມີເຂດໃດທີ່ພີ່ນ້ອງເພິ່ນຍັງສະດຸດຫູສະດຸດຕາພີ່ນ້ອງເອີຍເນາະ. ກໍເປັນມີແຕ່ໃດມາແລ້ວພີ່ນ້ອງເອີຍ ຢູທູບນະເນາະ ເປັນຕັ້ງແຕ່ໃດມາແລ້ວ ຄືຍອດວິວຫຼັງຈາກທີ່ເຮົາເຮັດເຮືອນເຮັດຊານແລ້ວນີ້ ກໍຍອດວິວເພິ່ນກໍຕ້ອງຄ່ອຍລັອບໆໆໆລົງ ແລ້ວເຮົາໄປຫາເຂດໃໝ່ແຫຼະ ຂຶ້ນຢູ່ກັບວ່າເພິ່ນຊິເຂົ້າຕາຜູ້ໃດ ຄອບຄົວໃດຂະຫຍັນອີກບໍ່ ເພິ່ນຈັ່ງຊິຊ່ອຍພີ່ນ້ອງເອີຍເນາະ. ແມ່ນ. ຕອນນີ້ນະ ເວົ້າຍາວວ່າຜູ້ໃຫຍ່ເພິ່ນຍັງລໍເບິ່ງເຂດໃໝ່ໆຢູ່ຕອນນີ້ ແຕ່ວ່າທາງໝູ່ເຮົາຍັງບໍ່ທັນພໍ້ ຍັງບໍ່ທັນເຈີພີ່ນ້ອງເອີຍ ປະມານນີ້ແຫຼະ. ໝູ່ຜູ້ວ່າແນວໃດ? ກະຄືເວົ້າຫັ້ນແຫຼະ ບ່າວຍາວເອີຍ ກະທາງລຸງເພີ່ມ ບ່າວຍາວເວົ້າມາກະແມ່ນນຳຢູ່ເນາະ ຄືຢ່າງເຊັ່ນ ທີ່ວ່າບໍ່ແມ່ນຫຍັງ ບ່າວຕູນໄດ້ໄປຟັງແຫຼະ ວ່າເຮົາລວຍນີ້ນະ ໄດ້ໄປຟັງແຫຼະ ເວົ້າແບບມັນເວົ້າພາດພິງມານະພີ່ນ້ອງ ໂດຍທີ່ບໍ່ແມ່ນມູນຄວາມຈິງ ແລະ ທາງເຮົາກໍເລີຍຢາກຂໍອອກມາເວົ້າ ແລະ ຊີ້ແຈງໃຫ້ທາງພໍ່ແມ່ພີ່ນ້ອງ FC ໄດ້ຟັງນຳກັນອີກຮອບໜຶ່ງ ເພາະວ່າເຮົາກໍປົກປ້ອງສິດທິຂອງເຮົາຫັ້ນແຫຼະ ບໍ່ແມ່ນຫຍັງ ຫຼາຍຜູ້ຫຼາຍຄົນບາງເທື່ອເພິ່ນບໍ່ຈັກນຳ ຫຼືວ່າບໍ່ຮູ້ບໍ່ເຫັນນຳ ອາດຊິຫູເບົາ ໄປຄິດນຳກໍມີໄດ໋ພີ່ນ້ອງເອີຍເນາະ. ແຕ່ວ່າໃນເມື່ອກໍລະນີທີ່ແບບວ່າ ຄືເວົ້າວ່າກົດໂກງນູ້ນນີ້ນັ້ນນະ ບໍ່ມີພີ່ນ້ອງເອີຍ ບໍ່ໄດ້ຢູ່ໃນຫົວຊ້ຳ. ຖ້າຫາກວ່າໄປເຮັດແນວນັ້ນເນາະ ກໍຄົງຊິບໍ່ໄດ້ມາຢືນຢູ່ຮອດຊຸມື້ນີ້ດອກ. ຖາມວ່າໄດ້ບໍ່? ໄດ້ ໃນກໍລະນີທີ່ຜູ້ໃຫຍ່ເພິ່ນໃຫ້ເປັນສະພານບຸນໃຫ້ ເພິ່ນເອີ່ຍອອກມາ ສົມມຸດຝາກມາ 100 ໜຶ່ງ ໄປຊ່ອຍຄອບຄົວນັ້ນເດີ 50 ຄ່ານ້ຳເມືອກນ້ຳມັນ ຄ່າຢາຄ່າກິນລູກເດີ 50 ນັ້ນເຮົາສາມາດເອົາໄດ້ນະ ເພາະວ່າໄດ້ຮັບອະນຸຍາດຈາກເພິ່ນແລ້ວ. ຖ້າຫາກວ່າເພິ່ນບໍ່ໃຫ້ເລີຍນີ້ ກໍແມ່ນເຮົາບໍ່ໃຫ້ ບໍ່ໄດ້ຫຍັງເລີຍນະ ເພາະວ່າຫຍັງວ່າຕິ ກ່ອນເຮົາຊິນຳເງິນໄປໃຫ້ແຕ່ລະເຂດແຕ່ລະຄອບຄົວນະ ເງິນຂອງແມ່ເພິ່ນຜູ້ນັ້ນ ເທົ່ານັ້ນເທົ່ານີ້ ຈຳນວນເທົ່ານັ້ນເທົ່ານີ້ ໄດ້ຈັກເທົ່າໃດ ແລ້ວເຮົາກໍເອົາໄປໃຫ້ ກໍຖ່າຍຄລິບຄືຈັ່ງຊີ້ໄດ້ນີ້ ຖ້າບໍ່ເຫັນເດ້ສະບາດ ແມ່ນບໍ່ລະ? ໂດຍ. ໂຕນັ້ນພີ່ນ້ອງເອີຍເນາະ ເຮົາເຮັດຕາມຈຸດປະສົງຂອງຜູ້ໃຫຍ່ເພິ່ນຫັ້ນນະ ກໍຢາກໃຫ້ເຂົ້າໃຈນຳກັນ. ອັນເຮັດມາ 2-3 ເດືອນໄດ້ລົດໄດ້ລາງນີ້ກໍ ບໍ່ຕູນຢາກເຫັນຢູ່ຄົນຄົນນັ້ນນະ ອັນທີ່ວ່າເຮັດແລະໄດ້ລົດໄດ້ລາງ ອັນພາຍໃນ 2-3 ເດືອນນະ ໄປໄດ້ແນວໃດຫັ້ນນະ ຂ້ອຍ ໂດຍ ຂ້ອຍຢາກຮູ້ຢູ່ ຢາກເຫັນຄືກັນຫັ້ນນະ. ຍົກຕົວຢ່າງແບບນີ້ເນາະ ພີ່ນ້ອງ ຄືລຸງນີ້ຂາຍລົດໄປ ຕອນແລກວ່າຊິຊື້ຄັນໃໝ່ ແຕ່ເງິນມັນບໍ່ພໍ ໂດຍ. ບໍ່ພໍແລ້ວ ບັດນີ້ລາຍໄດ້ເຮົານະ ມັນລົດລົງຫຼາຍ ມັນບໍ່ຄືເກົ່າ ລົດລົງຫຼາຍແລ້ວ ຊຸມື້ປັດຈຸບັນນີ້ພີ່ນ້ອງ ເງິນຂາຍລົດທີ່ລຸງອັນວ່າຂາຍ ລົດຄັນເກົ່າລຸງນີ້ ຊິເອົາມາກິນຊິເບິດລະ ມາການເດີນທາງມາໂນ່ນມານີ້ເນຍ ລຸງຍັງບອກວ່າ ໂອກາດລຸງຊິໄດ້ລົດໃໝ່ນີ້ ໂອກາດມັນເປັນໄປໄດ້ຍາກ ພີ່ນ້ອງເອີຍ. ບໍ່ແມ່ນວ່າຊິວ່າເຮົາເຮັດສາຍບຸນແຫຼະ ລ່ຳລວຍຄືພີ່ຄືນ້ອງເວົ້າແຫຼະ ມັນບໍ່ໄດ້ແມ່ນ. ຄືການເດີນທາງປັດຈຸບັນນີ້ນະ ລຸງຖອດເງິນທີ່ຂາຍລົດມາໃຊ້ນີ້ເບິດສອງສາມແສນແຫຼະ. ອັນນີ້ພີ່ນ້ອງບໍ່ຮູ້ຈັກນຳເດ້ ແບບເວົ້າຈາກໃຈເລີຍ ມັນແຕກຕ່າງກັບຄຳທີ່ເພິ່ນເວົ້າວ່າ ເປັນສາຍບຸນແຫຼະ ລວຍ ລວຍ ເງິນຜູ້ໃຫຍ່ເພິ່ນໂອນມາໃຫ້ 100 ໜຶ່ງ ເອົາເຂົ້າກະເປົາ 80 ຊ່ອຍຄົນ 20 ບາດ. ສົມມຸດວ່າເພິ່ນໂອນມາໝື່ນໜຶ່ງນີ້ ໝາຍຄວາມວ່າລຸງຕ້ອງເອົາເຂົ້າກະເປົາລຸງນີ້ 8000 ຊ່ອຍຄົນ 2000. ແຕ່ຄວາມເປັນຈິງນີ້ມັນບໍ່ໄດ້ແມ່ນເລີຍພີ່ນ້ອງເນາະ. ພີ່ນ້ອງບໍ່ໄດ້ຢູ່ໃນໜ້າງານ ບໍ່ໄດ້ຢູ່ໃນອັນວ່າສະຖານະການ ບໍ່ໄດ້ໄປຄືຊຸມລຸງ ບໍ່ໄດ້ເຕີມນ້ຳມັນ ບໍ່ໄດ້ເສຍຄ່າຫ້ອງທຸກຢ່າງ ພີ່ນ້ອງອາດຊິ ເອີວ່າ ແມ່ນເວີຍ ຈັ່ງພໍເຂົາຈັ່ງຊື້ລົດຊື້ລາງໄດ້ ມາປ່ຽນຄັນນັ້ນຄັນນີ້. ແລ້ວພີ່ນ້ອງບໍ່ໄດ້ຄິດບໍ່ວ່າພື້ນຖານຂອງຊຸມລຸງໄປທຳການທຳງານຢູ່ເມືອງໄທມາຈັກປີ. ໂດຍ. ເກັບອອມລອມລິບມາເພື່ອຊິໄດ້ວ່າມາເຮັດສາຍບຸນນີ້ຂຶ້ນມາໄດ້ ກະ ເຮົາກະມີທຶນມີຮອນຂອງເຮົາຢູ່. ແມ່ນ. ເວົ້າງ່າຍໆວ່າເຮົາຫາໄດ້ຄ່າໂຄສະນາ ຜູ້ໃຫຍ່ເພິ່ນບິແບ່ງໃຫ້ ເວົ້າງ່າຍໆວ່າຄືເຮົາກໍອົດອອມເອົາ ເວົ້າງ່າຍຕອນນັ້ນນະ ຄືແບບວ່າມັນກໍມີຊ່ວງມີຈັງຫວະຂອງມັນທີ່ແບບວ່າວິວເຮົາຂຶ້ນ ເຄສໃດດັງ ມັນເປັນໄວຣັລ ເວົ້າ ອະນຸຍາດໃຊ້ຄຳສະໄໝໃໝ່ຊະເນາະ ເວົ້າຍາວເນາະ. ໂດຍ. ໂດຍ. ຄລິບໃດວິວຂຶ້ນ ເດືອນໃດມັນວິວຫຼາຍ ເຮົາກໍໄດ້ຍອດໄລ້ຍອດແຊ ຫຼືວ່າພີ່ນ້ອງເບິ່ງຫຼາຍ ຄ່າໂຄສະນາມັນກໍຫຼາຍຂຶ້ນ ເຮົາກໍເກັບຫອມລອມລິບຈຸດນັ້ນມາ. ໂດຍ. ເພື່ອວ່າຊິໄດ້ມາຊື້ລົດຄັນໜຶ່ງ ແລ້ວລຸງກໍຢາກເຫັນອີກວ່າຄົນທີ່ແບບວ່າເພິ່ນເວົ້າວ່າເຮັດຢູທູບ 3 ເດືອນ 4 ເດືອນ ແລ້ວໄດ້ລົດໃຫຍ່ສີ່ປະຕູ ຄືລ່ຳຄືລວຍ ແຕ່ລຸງຟັງແລ້ວລຸງເຂົ້າໃຈເລີຍວ່າຄົນທີ່ເວົ້ານະ ເພິ່ນຄິດດີບໍ່ເປັນ ເຈດຕະນາຂອງເພິ່ນນີ້ຄືຢາກແນວໃດກໍໄດ້. ຄືຍົກ ບໍ່ຮູ້ວ່າລາວໄປຟັງແລ້ວບໍ່ ຍົກຕົວຢ່າງຄືເງິນບ່າວບຸນສາລະວັນທີ່ລາວອອກລົດມາລ່າສຸດນີ້ກະ ລາວກໍຍັງບອກຢູ່ວ່າເງິນລາວນະບໍ່ພໍ ພີ່ນ້ອງເອີຍ. ແມ່ນ. ແຕ່ລົດມາໄດ້ໃດ ລົດນະມີຜູ້ໃຫຍ່ພໍ່ຮັກລາວ ເພິ່ນຮັກເພິ່ນແພງ ເອົາເປັນລູກບຸນທຳ ພີ່ນ້ອງ. ໂດຍ. ພໍ່ຮັກອ້າຍຮັກລາວ ພໍ່ຮັກອ້າຍຮັກລາວນະຊ່ອຍ ພີ່ນ້ອງ ຊ່ອຍເປັນລ້ານບາດພຸ້ນເນາະ. ໂດຍ. ກໍໄດ້ ແມ່ນບໍ່? ກໍໄດ້ ພີ່ນ້ອງ ຄືຍົກຕົວຢ່າງບ່າວຍາວນີ້ ເອົາ ສົມມຸດວ່າມີຜູ້ໃຫຍ່ຊ່ອຍບ່າວຍາວໄວ້ຈັກລ້ານບາດນີ້ ບ່າວຍາວຊິອອກມາບໍ່ໄດ້ ໂຄວິດນີ້ແມ່ນ. ແມ່ນ. ມາສົມທົບໃສ່ກັບເງິນເຮົາເກັບຫອມລອມລິບເນາະ. ແມ່ນ. ເພິ່ນບໍ່ເຂົ້າໃຈແຫຼະ ເພິ່ນບໍ່ໄດ້ຢູ່ຈຸດນີ້ ເວົ້າງ່າຍກະ ຄືເວົ້າງ່າຍວ່າເຈດຕະນາຂອງເພິ່ນນະ ເພິ່ນບໍ່ໄດ້ມີຄວາມຫວັງດີນຳຊຸມລຸງ ເວົ້າງ່າຍວ່າເຈດຕະນາຂອງເພິ່ນນີ້ ຍົກຕົວຢ່າງຊະວ່າເພິ່ນນີ້ໃສ່ຮ້າຍຄົນອື່ນ ຢຽບຄົນອື່ນ ເພື່ອວ່າຢາກໃຫ້ຕົວເອງນີ້ເດັ່ນຂຶ້ນ ດັງຂຶ້ນ ແລະ ໃຫ້ຄວາມເຊື່ອໝັ້ນ. ແຕ່ວ່າຄົນປະເພດນີ້ນະ ລຸງເຊື່ອວ່າຢູ່ ຄັນປຽບເປັນພະນະ ຊິມາຕີຟິມດຽວກັນກໍຕາມ ແຕ່ມັນເປັນພະປອມກໍປອມຄືເກົ່າ. ອ້າຍແທ້ ເວົ້າຈາກໃຈເລີຍ ອັນນີ້ນີ້ຄືແບບວ່າເຮົາເຮັດແບບນີ້ນະ ຖາມວ່າມີບໍ່ ແບບວ່າເພິ່ນເອົາໃຫ້ເງິນເນາະ ພີ່ນ້ອງເນາະ ບາງຄັ້ງກໍມີ ບາງເທື່ອ ບາງຄັ້ງກໍບໍ່ມີ ບາງຄັ້ງນີ້ບໍ່ມີເລີຍ ບາງຄັ້ງກໍບໍ່ມີເລີຍ. ບາງເທື່ອສົມມຸດວ່າ ຂໍເວົ້າຂໍໂທດນຳເນາະ ສົມມຸດວ່າເຄສໃດເຄສໜຶ່ງຊະ ແບບວ່າເພິ່ນຝາກມາໃຫ້ຊະຈັກ 500 ຫຼຽນ 500 ຫຼຽນ ເພິ່ນບອກວ່າ ເອົາ ຫຳເອີຍ ອັນນີ້ນີ້ ອັນອ້າຍເອົາໃຫ້ເດີ ເອື້ອຍເອົາໃຫ້ເດີ ອັນໃຫ້ເຈົ້າໄປໃຊ້ສ່ວນໂຕເຈົ້າ 200 ແລ້ວເຈົ້າເອົາໄປໃຫ້ເພິ່ນ 300 ເງິນຈຳນວນທີ່ເພິ່ນເອົາໃຫ້ແຫຼະເນາະ ລຸງສາມາດເກັບມາເຮັດຫຍັງກໍໄດ້ ເພາະເພິ່ນເອີ່ຍມາເດ້ ປະທານ. ໃຫ້ແລ້ວ. ອັນນີ້ນີ້ຄືເພິ່ນເອົາໃຫ້ເຮົາແລ້ວ ສ່ວນໂຕວ່າຊັ້ນຊະ. ເຮົາຈະເກັບອອມລອມລິບໄວ້ ເພື່ອວ່າເຮົາຈະເປັນເຫັນອຸ່ນ ເພື່ອເຮົາສິ່ງຂອງທີ່ເຮົາຢາກໄດ້ ເຮົາກໍເກັບໄວ້. ແມ່ນ. ກໍມີ ບໍ່ແມ່ນວ່າບໍ່ມີເນາະ ພີ່ນ້ອງເນາະ. ບໍ່ແມ່ນວ່າເພິ່ນວ່າເພິ່ນຊິໃຫ້ເທົ່ານີ້ ແລ້ວເຮົາເອົາເທົ່ານັ້ນ ມັນບໍ່ໄດ້ວ່າ ຄືແບບວ່າ ເຮົາກໍຕ້ອງເຂົ້າໃຈ ງານເຮົາແບບໃດ ວຽກເຮົາແບບໃດ ກໍຕ້ອງເຂົ້າໃຈນຳກັນວ່າໂຕນີ້ນະ ຄືຜູ້ໃຫຍ່ເພິ່ນທີ່ເພິ່ນໃຊ້ການໃຊ້ງານເຮົານີ້ ເພິ່ນມອງເຫັນເບິດທຸກຢ່າງວ່າເງິນເພິ່ນຊິໄປໃສ. ແມ່ນ. ການເດີນທາງເຮົາມັນເທົ່າໃດ ຕ້ອງກິນຕ້ອງຢູ່ແບບໃດ ເພິ່ນກໍຕ້ອງຈັ່ງບິຈັ່ງແບ່ງໃຫ້ ພີ່ນ້ອງ. ບາງເຂດນະ ເພິ່ນໃຊ້ເຮົາໄປນີ້ເນາະ ຈາກສະຫວັນໄປເມືອງນອງນີ້ ກໍບໍ່ໄດ້ຈັກບາດຈັກສະດຶງ ກໍຍັງໄປ ເພາະວ່າຫຍັງ? ມັນເປັນວຽກເຮົາ ມັນເປັນໜ້າທີ່ການງານເຮົາ. ໂດຍ. ຢາກໃຫ້ພີ່ນ້ອງເຂົ້າໃຈຕົງນີ້ວ່າ ຄືທີມງານຊະ ເວົ້າຂໍໂທດນຳ ມາແຕ່ລະຄັ້ງແຕ່ລະລອບນີ້ ຈົກເງິນໃນກະເປົາຕົວເອງນີ້ ພີ່ນ້ອງເອີຍ ສະເພາະແບບແຕ່ລະຄັ້ງນະ ລຸງຄິດວ່າຄັນເປັນເງິນບາດນີ້ ບໍ່ຕ່ຳກວ່າ 20,000 ບາດຂຶ້ນມາແຕ່ລະລອບ ເພື່ອວ່າຊື້ຫັ້ນຊື້ນີ້ ຊື້ ຂອງຝາກຂອງຕ້ອນ ຊື້ແນວຢູ່ແນວກິນ ຄ່າຫ້ອງພັກບ້ານເຊົ່າ ທຸກຢ່າງ ແມ້ແຕ່ ເວົ້າຂໍໂທດພີ່ນ້ອງ ແມ້ແຕ່ຂີ້ແຕ່ຍ່ຽວເຮົາກໍຍັງເສຍເງິນ. ແມ່ນ. ແບບ ເພາະສະນັ້ນແຫຼະ ບໍ່ຢາກໃຫ້ເພິ່ນຄິດແບບນັ້ນນະ ແບບວ່າ ອັນນີ້ບໍ່ໄດ້ແມ່ນວ່າອອກມາແບບວ່າອີ່ຫຍັງດອກ ແຕ່ວ່າເຮົາແຄ່ວ່າ ອອກມາປົງສິດທິເຮົາ ຄືເຮົາຢາກໃຫ້ເພິ່ນຢຸດຄວາມຄິດແບບນັ້ນຊະ. ຖ້າເພິ່ນເປັນຄົນດີພໍນະ ເພິ່ນຊິບໍ່ເວົ້າແບບນີ້ ແລະ ເພິ່ນຊິບໍ່ກ່າວຫາແບບສິ່ງທີ່ມັນບໍ່ດີໃສ່ຄົນອື່ນ. ເວົ້າງ່າຍວ່າ ຄືເພິ່ນຫຼຸດອອກປາກອອກມານີ້ ລຸງພໍເດົາໄດ້ວ່າ ຄວາມຄິດຄວາມອ່ານຂອງເພິ່ນນະ ເພິ່ນຍັງລ້າຫຼັງຫຼາຍນະ ເພິ່ນບໍ່ໄດ້ແບບວ່າ ເພິ່ນຍັງບໍ່ເຂົ້າໃຈຄຳວ່າເພື່ອນມະນຸດຊ້ຳ. ລຸງຟັງຄຳເວົ້ານະ ບໍ່ເຂົ້າໃຈຄຳວ່າເພື່ອນມະນຸດ ຄຳວ່າແບ່ງປັນນີ້ບໍ່ມີຊ້ຳໃນໂຕເພິ່ນເອງ ບໍ່ມີເພາະຫຍັງ ແມ້ແຕ່ຄວາມຄິດຂອງເພິ່ນຍັງຢາກຄິດແຕ່ໃສ່ຮ້າຍຄົນອື່ນ ບໍ່ໄດ້ຄິດຢາກແບ່ງປັນຄວາມຮູ້ສຶກທີ່ຄົນອື່ນເຮັດດີ ແລະ ຕົວເອງມີຢູ່ໃນຄວາມຄິດຂອງຕົວເອງ ທີ່ມັນມີໃນຮ່າງກາຍຂອງຕົວເອງ ຈິດໃຕ້ສຳນຶກຂອງຕົວເອງເນຍ ມັນບໍ່ມີແຫຼະ. ມີແຕ່ຄວາມຄິດວ່າ ກູຊິເຮັດຈັ່ງໃດ ກູຊິເວົ້າແບບໃດໃຫ້ເຂົາດຣອບລົງ ໃຫ້ເຂົາຕາຍໄດ້ ເພື່ອວ່າຜູ້ໃຫຍ່ຊິຫຼັ່ງໄຫຼເຂົ້າຫາຕົວເອງຊີ້ນະພີ່ນ້ອງ. ຂີ້ອິດສາບັງບຽດໝູ່ເນາະ. ໝາຍວ່າມັນບໍ່ມີຄວາມຄິດແບບຄົນສະໄໝໃໝ່ນະ ເວົ້າຂໍໂທດນຳນະ ອັນນີ້ກໍຊິບໍ່ໄດ້ແມ່ນພາດພິງເຖິງຄົນສະໄໝເກົ່າດອກ ແຕ່ວ່າມັນຍັງ ຄວາມຄິດມັນຍັງລ້າຫຼັງຢູ່ ມັນບໍ່ໄດ້ມີຄວາມຄິດແບບຊິແບບຢາກມາຊ່ອຍກັນພັດທະນາ ບໍ່ຢາກມາແບບມາຊ່ອຍກັນໃຫ້ມັນ ຄົນທີ່ແບບວ່າເຂົາກຳລັງລຳບາກ ຄົນທີ່ທຸກຍາກ ມີຢູ່ມີກິນຫັ້ນນະພີ່ນ້ອງເອີຍ. ບໍ່ໄດ້ມີຄວາມຄິດແບບນັ້ນ. ຟັງເວົ້ານີ້ແຮງອິດສາບັງບຽດຊ້ຳ ແບບວ່າ ແມ່ນ ເຫັນໝູ່ ເວົ້າຂໍໂທດນຳນະພີ່ນ້ອງ ເຫັນໝູ່ເຮັດດີ ຈິດໃຈຕົວເອງເນຍຊ່ຳໆ ແບບເອົາໄຟເຜົານະ. ອິດສາຕາຮ້ອນເດ້. ອິດສາ ແມ່ນ ຄວາມອິດສະຫຼະ ເຈົ້າຂອງເຮັດບໍ່ໄດ້ເດ້. ມັນແບບປະເພດ ຄົນປະເພດນີ້ ລຸງເວົ້າຈາກໃຈລຸງເລີຍ. ເປັນຫຍັງລຸງຈັ່ງຈາເຕະປາກເມື່ອວານນີ້ ເພາະວ່າຄົນປະເພດນີ້ນີ້ບໍ່ໜ້າຈະຢູ່ໃນສັງຄົມຊ້ຳ. ເວົ້າອີ່ຫຼີ ເວົ້າຈາກໃຈເລີຍພີ່ນ້ອງເອີຍ. ບໍ່ ຟັງມື້ວານນີ້ກະ ມັນກະມຶນຄືລຸງວ່າຫັ້ນແຫຼະລຸງ. ມັນເກີນໄປ. ເວົ້າ ມັນບໍ່ແມ່ນມູນຄວາມຈິງ. ມັນເກີນໄປຫັ້ນນະ ແບບວ່າຄືຄວາມຄິດຄວາມອ່ານຂອງເຂົາອະ ເຕັມໆເລີຍຫັ້ນນະ ກໍຊິວ່າ ຖ້າວ່າຢາກເວົ້າຢາກວ່າ ຫຼື ນູ້ນນີ້ນັ້ນ ກະໃຫ້ເວົ້າໃນມຸມມອງແນວທາງທີ່ດີຊະ ທາງຂ້ອຍວ່າ. ເວົ້າບໍ່ໄດ້ໄງ ມັນຄິດດີບໍ່ເປັນໄງ. ເຈົ້າເຂົ້າໃຈຄຳວ່າຄິດດີບໍ່ເປັນບໍ່? ຢາກຄິດແຕ່ແນວລົບ ໆ ຄິດແຕ່ແນວອະຄະຕິກັບຄົນອື່ນນະ. ເວົ້າງ່າຍວ່າ ແມ້ແຕ່ເຈົ້າ ສົມມຸດວ່າຂ້ອຍຖືກເລກຊະ ແຕ່ວ່າເຈົ້ານີ້ແບບວ່າ ໂອ້ຍ ແບບ ທັງທີ່ຊິຍິນດີນຳຂ້ອຍ ແຕ່ວ່າແບບ ແຮງ ແຮງຊັງຂ້ອຍ ແຮງ ບໍ່ມ່ວນຈ້ະ ແມ່ນໆ ຊີ້ນະ. ມັນຄືບໍ່ ເວົ້າງ່າຍວ່າຄົນສ້າງມິດບໍ່ເປັນ. ເຈົ້າເຂົ້າໃຈຄຳວ່າສ້າງມິດບໍ່ເປັນບໍ່? ໂດຍ. ເວົ້າງ່າຍວ່າເຮັດຈັ່ງໃດກໍໄດ້ທີ່ແບບວ່າໃຫ້ຕົວເອງເດັ່ນກວ່າໝູ່ ດັງກວ່າໝູ່ ດີກວ່າໝູ່ ທຸກສິ່ງຢ່າງ. ຄົນເຮົານະພີ່ນ້ອງເອີຍ ມັນບໍ່ໄດ້ແມ່ນວ່າຄົນທຸກຄົນນີ້ ລຸງເຊື່ອວ່າມີຄວາມດີຂອງຄົນມີທຸກຄົນ ແຕ່ວ່າມັນຊິມີດີແບບໃດ ດີໃນລັກສະນະແບບໃດ. ບາງຄົນກະ ໂຕເອງກະຄິດຢູ່ ຢາກດີຢູ່ ຢາກດີ ແຕ່ວ່າຢາກດີກວ່າຄົນອື່ນໄງ. ກະເພາະວ່າຢາກດີກວ່າຄົນອື່ນ ເອົາຫຍັງ ກະເອົາຄວາມບໍ່ດີຄົນອື່ນ ເວົ້າງ່າຍວ່າເອົາຄວາມບໍ່ດີມາໃສ່ຮ້າຍຄົນອື່ນ ເພື່ອວ່າໃຫ້ຕົວເອງດູດີຂຶ້ນ. ແຕ່ວ່າສະໄໝນີ້ນະ ລຸງເຊື່ອວ່າ ຄົນເຮົານະ ມັນໂລກມັນກວ້າງແຫຼະ ໂລກມັນກວ້າງແຫຼະ. ເມື່ອເຮົາເວົ້າແບບນັ້ນໄປປຸບນີ້ 100 ຄົນຊິເຫັນນຳລາວຢູ່ປະມານ 80 ທີ່ວ່າອັນຄຳເວົ້າຂອງລາວຫັ້ນນະປະທານ. ໂດຍ. ຄົນຊິເຫັນລາວ ລາວວ່າ ເອີ ເວີຍ ມັນເວົ້າຖືກເວົ້າດີນີ້ ຂ້ອຍວ່າກໍມີແຕ່ພັກພວກຂອງເຂົາຫັ້ນແຫຼະ ເວົ້າງ່າຍຊະ ມີແຕ່ຄົນຄິດແບບດຽວກັບເຂົາຫັ້ນແຫຼະ. ແຕ່ລຸງເຊື່ອວ່າ 80 ເປີເຊັນນີ້ຊິພໍເຂົ້າໃຈວ່າມັນຕ້ອງເປັນຫຍັງຕ້ອງມາບຽດບຽນ. ຄັນວ່າເຈົ້າຊິເວົ້າອີ່ຫຼີຫຼໍຈັກຢ່າງໜຶ່ງນີ້ ເຈົ້າຕ້ອງມີເອກະສານຫຼັກຖານ ປຣິ້ນອອກມາເປັນກະດາດ A4 ໂລດ ມາເປີດໂລດ ນູ້ນນີ້ນັ້ນໂລດ ແບບນັ້ນ ລະບຸໄປເລີຍ ລະບຸໄປເລີຍ ແລະບໍ່ຕ້ອງມາກຳກວມລວມຮິດ ມົ້ວມະລຸງຕຸງນາງໃສ່ກັນ ຄຳວ່າສາຍບຸນນູ້ນນີ້ນັ້ນ ແລະອອກລົດອອກລາງ ບໍ່ໄດ້ມີທີມງານໃດພີ່ນ້ອງ ກໍມີແຕ່ທີມງານຂອງ ຂ້ອຍໄລ່ເຊັກເບິ່ງຫັ້ນນະ ທີ່ເພິ່ນອອກມາເວົ້າ ແລ້ວກໍເວົ້າກ່ຽວກັບອອກລົດອອກລາງ ໂດຍ. ເຮັດ 2-3 ເດືອນໄດ້ລົດກະບະວີໂກ້ສີ່ປະຕູຂີ່ ໂດຍ ໂຟວິນ ອອກຊື່ສົດພ້ອມ. ຕາມທີ່ຂ້ອຍໄປໄລ່ເບິ່ງນັ້ນ ເອົາແນມເບິ່ງແມ້ ແຕ່ເວົ້າງ່າຍ ແຕ່ພາກເໜືອຈົນຮອດພາກໃຕ້ ບໍ່ມີທີມງານໃດທີ່ອອກແບບຄືທີມງານຂອງຊຸມເຮົານີ້. ຖ້າເວົ້າວ່າສາຍບຸນ ຖ້າວ່າຢູ່ຂຶ້ນທາງພາກເໜືອຂອງລາວເຮົາກໍຊິມີໃຜ ໂດຍ. ທາງບ່າວດີ ຄູຄິວ ຄູລອຍ ໂດຍ ກໍເວົ້າວ່າເພິ່ນອອກລົດກໍຄືບໍ່ເຫັນ ບັດລົງໄປທາງໃຕ້ບາດນີ້ ທາງທີມງານລາວໃຕ້ພຸ້ນ ສາຍບຸນ ເຮັດກ່ຽວກັບ ໂດຍ ສາຍບຸນຊ່ວຍເຫຼືອພີ່ນ້ອງນີ້ ກໍຍັງບໍ່ມີໃຜ ໂດຍ ຫັ້ນນະ. ກັບອີກຢ່າງ ເລື່ອງນີ້ກໍ ຊິວ່ານະ ລຸງຢາກໃຫ້ເຂົາເຈາະຈົງມາໂລດນະ ມັນຈະໄດ້ແບບວ່າ ເຮົາຈະໄດ້ຮູ້ວ່າເຂົາຈະເປັນສັດຕູກັບເຮົາແລ້ວ ເຮົາຈະໄດ້ແບບວ່າເຂົ້າໃຈໄດ້ວ່າຄົນຄົນນີ້ນີ້ ເຮົາຄົບຫາສະມາຄົມນຳບໍ່ໄດ້ ເຮົາຊິໄດ້ລະວັງໄປເລີຍວ່າເຂົາບໍ່ຄິດດີກັບເຮົາ. ມັນກໍບໍ່ຍາກ ບັນວ່າຊິວ່າອັນນີ້ດອກ ແຕ່ວ່າສ່ຳນີ້ລຸງກໍຮູ້ແລ້ວວ່າເພິ່ນຄິດບໍ່ດີກັບທີມງານ ແລ້ວກໍ ແມ່ນ ບໍ່ໄດ້ຄິດບໍ່ດີກັບສາຍບຸນ. ບໍ່ຊັ້ນຢາກອອກມາເວົ້າຫຍັງ ເວົ້າໃຫ້ມັນຊັດເຈນຕົງປະເດັນໄປເລີຍວ່າທີມງານນີ້ໆໆໄປເລີຍ ເພາະວ່າສາຍບຸນມັນມີຫຼາຍທີມ ມັນຊິເດືອດຮ້ອນກັນເບິດທົ່ວປະເທດຫັ້ນແຫຼະ. ເພາະສະນັ້ນກໍ ບໍ່ແມ່ນວ່າປາຕົວດຽວເນົ່າເບິດຂອງ ໂດຍ ໄວເດ້ເນາະ. ອັນນີ້ ເອົາ ເບຣກກ່ອນ ຕົວນີ້ຮູ້ລະ ອັນນີ້ເປັນເລື່ອງທີໜຶ່ງເນາະ. ໂດຍ ອັນນີ້ເລື່ອງທີໜຶ່ງ ແລ້ວກໍຕໍ່ມາເປັນເລື່ອງທີສອງ ພີ່ນ້ອງເອີຍ. ກໍຄືບໍ່ເວົ້າຫຼາຍຢ່າງຫ່າງດອກ ພີ່ນ້ອງກໍຄືຊິພໍຮູ້ກັນເບິດແຫຼະເນາະ. ກໍລະນີນີ້ກໍທາງທີມງານເຮົາກໍໄດ້ອອກໄປເວົ້າແລ້ວ ພີ່ນ້ອງເອີຍເນາະ. ເວົ້ານຳແດ່ແຫຼະ ບ່າວຍາວກໍອອກມາປົກປ້ອງເຈົ້າຂອງ ດ້ວຍຄວາມທີ່ບໍ່ໄດ້ເຮັດຫຍັງເນາະ. ໂດຍ ຢ່າງ ຄັນວ່າໄປກໍມີແຕ່ພະລານເຊໂປນ ພະລານເຊໂປນ ພີ່ນ້ອງເອີຍເນາະ. ແລະມີຊ່ອງ ທັງຊ່ອງບ່າວຄຳ ພີ່ນ້ອງເນາະ ລາວເວົ້າໂດຍລວມເລີຍວ່າຢູທູບບ້ານໂຄກນີ້ແຫຼະ ພີ່ນ້ອງເອີຍ ເຮັດສາວໄທທ້ອງເນາະ. ແລ້ວກະທີນີ້ພໍມີຄອມເມັນວ່າ ມີຄອມເມັນເນາະ ພີ່ນ້ອງເອີຍເນາະ ມີຄອມເມັນມາວ່າເປັນບ່າວຍາວແນ່ນອນວ່າຊັ້ນເນາະ. ຂີ້ບໍ່ອອກກະຊິບ່າວຍາວບໍ່ ພີ່ນ້ອງເອີຍເນາະ. ເຈົ້າໄດ້ຂ້າມໄທຢູ່ບໍ່? ຂ້າມກໍຂ້າມຕັ້ງແຕ່ໜອງນາຕະກີ້ພຸ້ນແຫຼະ. ຕະກີ້ພຸ້ນ. ມັນກໍຊິບໍ່ພ້ອມກັນກັບຂ້ອຍພຸ້ນບໍ່? ໄປກັບເຈົ້າພຸ້ນແຫຼະເນາະ. ແຕ່ວ່າຕອນນັ້ນບໍ່ຈັກ. ຮະ? ແຕ່ວ່າຕອນນັ້ນບໍ່ຈັກ. ບໍ່ໄດ້ມີແລ້ວວ່າ ບໍ່ໄດ້ມີນະ. ບໍ່ມີ. ຢ້ານວ່າ ໄປສາວທອງສາວແທງກໍໄປນຳກັນ. ໂດຍ ແລ້ວກໍຄືອີ່ຫຍັງກໍຊິມາຕົກໃສ່ແຕ່ບ່າວຍາວຫັ້ນນະ ພີ່ນ້ອງເອີຍເນາະ. ແລ້ວກໍແມ່ນຢູ່ ພີ່ນ້ອງເອີຍ ບ່າວຍາວອາດຈະເຄີຍຊົ່ວແຕ່ກີ້ມາກ່ອນເນາະ ແລ້ວມັນບໍ່ມີບໍ່ ພີ່ນ້ອງເອີຍ ແບບຄົນຊົ່ວກັບໃຈນະເນາະ ຊິໃຫ້ມັນຊົ່ວຕະຫຼອດບໍ່ຊະ ພີ່ນ້ອງເອີຍເນາະ. ໂດຍ ຄະລໍຄະແລກໍຊິມາລົງທີ່ທາງບ່າວຍາວຫັ້ນນະ ພີ່ນ້ອງ. ບ່າວຍາວເຫັນແລ້ວ ໄດ້ຟັງແລ້ວ ຫຼືວ່າເພິ່ນຮູ້ຢູ່ແລ້ວບໍ່ ຫຼືວ່າເພິ່ນບໍ່ມັກ ຢອກບໍ່ຈັກ. ເຈົ້າ ເພິ່ນຢອກເຈົ້າບໍ່ຈັກ. ຢອກແຮງໂພດເຮີ້ຍ ເນາະ. ເພິ່ນບໍ່ມັກ ບໍ່ຄັກປານໃດເດ້ເນາະ. ເພິ່ນບໍ່ມັກຂ້ອຍບໍ່ ຫຼືວ່າຈັ່ງໃດ ພີ່ນ້ອງເອີຍເນາະ. ກະຄືເຈາະຈົງໃສ່ຂ້ອຍເລີຍນະ ທັງທີ່ລົດຂ້ອຍກໍບໍ່ມີ. ແລະຂ້ອຍກໍບໍ່ໄດ້ໄປຊ້ຳ ພີ່ນ້ອງ ຝັ່ງໄທນີ້. ໂດຍ ນ້ອຍນັກຂ້ອຍຊິໄດ້ໄປ ພີ່ນ້ອງເນາະ ຖ້າບໍ່ມີວຽກອີ່ຫຼີນີ້ ຊິເວົ້າປີໜຶ່ງແຫຼະ ພີ່ນ້ອງເນາະ. ໂດຍ ຕັ້ງແຕ່ນ້ອງໜ້າຕາປູ ອັນຕາປູ ຕາທີ່ໄປຜ່າຕັດນະ ພີ່ນ້ອງເອີຍ. ຄືບ່າວຍາວໄປສອງບໍ່ ຄືເທື່ອໜຶ່ງຕອນນ້ອງນານະ. ໂດຍ ແຕ່ບໍ່ແມ່ນເຈົ້າກໍຖືວ່າໂອເຄແລ້ວລະ ບ່າວຍາວເອີຍ. ຄືສຳລັບເລື່ອງອັນນີ້ນະ ສຳລັບລຸງນະ ເລື່ອງທີ່ແບບວ່າຢູທູບເບີສາຍບຸນບ້ານໂຄກໄປເຮັດໃຫ້ສາວໄທທ້ອງນີ້ ບໍ່ຮັບຜິດຊອບນີ້ ໂຕນີ້ລຸງບໍ່ຢາກອອກຄວາມຄິດເຫັນເລື່ອງນີ້ ພີ່ນ້ອງ ເພາະວ່າມັນເປັນເລື່ອງທີ່ແບບວ່າບໍ່ມີມູນຄວາມຈິງ ຫຼືວ່າມີມູນຄວາມຈິງເຮົາກໍບໍ່ຮູ້ນະ ທີ່ບ່າວຄຳລາວເວົ້າ ແຕ່ວ່າ ແຕ່ວ່າຢາກ ຖ້າວ່າລາວຮູ້ໃຫ້ລາວເວົ້າຊື່ມາເລີຍ. ໂດຍ ແບບວ່າໃຫ້ມັນຈະແຈ້ງໄປເລີຍນະ ພີ່ນ້ອງ ວ່າແມ່ນ ໂດຍລວມແບບນີ້ ຄົນທີ່ເຮັດຜິດແຫຼະ ເຂົາ ຄັນວ່າ ຄັນມັນແມ່ນອີ່ຫຼີ ເຂົາກໍຊິໄດ້ອອກມາ. ຄືຍົກຕົວຢ່າງ ຄືບ່າວຍາວ ເອົາ ບໍ່ເວົ້າໝູ່ຊະ ພີ່ນ້ອງເອີຍ ຍົກຕົວຢ່າງຄືບ່າວຍາວຊະນີ້ ບ່າວຍາວບໍ່ໄດ້ເຮັດຫຍັງນີ້ ພີ່ນ້ອງເອີຍ. ໂດຍ ບ່າວຍາວກໍເສຍຫາຍໄປນຳ. ອັນນີ້ບ່າວຍາວເວົ້າສ່ວນລວມ ເວົ້າຂອງເຈົ້າຂອງເອງ ແຕ່ວ່າໝູ່ຄູ່ໃນທີມງານນີ້ ເຮົາບໍ່ຮູ້ ພີ່ນ້ອງ ເຮົາບໍ່ໄດ້ນອນນຳກັນເນາະ. ໂດຍ ແມ່ນ ພີ່ນ້ອງເອີຍ ເຂົ້າໃຈ. ແຕ່ວ່າ ໂດຍ ຄືບ່າວຍາວນີ້ບໍລິສຸດແນ່ນອນ ພີ່ນ້ອງເອີຍ ບໍ່ໄດ້ໄປເຮັດຫຍັງກັບຜູ້ໃດເນາະ. ໂດຍ ປະມານນີ້ແຫຼະ ພີ່ນ້ອງເອີຍເນາະ. ກໍຢາກຝາກເຖິງແດ່ ຄຳວ່າລາວເບິ່ງຢູ່ນີ້ກະ ໃຫ້ລາວອອກມາບອກເລີຍວ່າຊື່ຫຍັງ ຊື່ຫຍັງ ໃຜ ເວົ້າລວມກັນໄດ້ເນາະ. ໂດຍ ມັນຄືຄວາມເສຍຫາຍນະ ມັນຄິດໄປຕ່າງໆນານານະ ພີ່ນ້ອງເນາະ. ບ້ານໂຄກເຮັດຢູທູບທ້ອງ ລາວກັບບ້ານໂຄກຄືກັນ. ໂດຍ ຫັ້ນນະ ໄດ້ຊິເວົ້າຕິ ລາວແຮ່ງຢູ່ໄທຊ້ຳບໍ່ ບ່າວຄຳ ດຽວນີ້. ແມ່ນ ກໍຢາກໃຫ້ ເພາະສະນັ້ນໃຫ້ບ່າວຄຳອອກມາບອກເລີຍວ່າເປັນຊື່ຫຍັງ ເປັນໃຜ ເຮົາຊິໄດ້ຈະແຈ້ງໄປເລີຍ ເຮົາຊິໄດ້ຖາມວ່າມັນແມ່ນອີ່ຫຼີບໍ່ ຄັນວ່າມັນແມ່ນ ເຮົາກໍເປັນເລື່ອງຂອງສ່ວນໂຕ ພີ່ນ້ອງເອີຍ ເຮົາເວົ້າງ່າຍວ່າເປັນເລື່ອງຂອງສ່ວນໂຕ ອັນນີ້ເຮົານີ້ບໍ່ມີໃຜຖືກໃຜຜິດດອກ ຄົນເຮົາ ສົມມຸດວ່າຄັນເຮົາມີເມຍຢູ່ແລ້ວ ມີລູກຢູ່ແລ້ວນະ ຄັນໄປເຮັດໃຫ້ເຂົາທ້ອງນະ ບໍ່ຮັບຜິດຊອບນະ ນັ້ນນະຜິດເຕັມໆຢູ່ແລ້ວລະ ພີ່ນ້ອງເນາະ ເຮົາຮູ້ວ່າເຮົາມີພັນທະຢູ່ແລ້ວ ແຕ່ວ່າໄປເຮັດສິ່ງທີ່ມັນບໍ່ດີ. ຄັນວ່າລາວຢາກເວົ້າໃຫ້ລາວເວົ້າເຈາະຈົງມາເລີຍ. ໂດຍ ຄັນວ່າບໍ່ມີລູກມີເມຍແລ້ວ ເຂົາຄົບເຂົາຫາກັນນີ້ ລຸງວ່າບໍ່ແປກດອກ ພີ່ນ້ອງເອີຍ. ເວົ້າຂໍໂທດນຳໄດ໋ ສົມມຸດວ່າມີນະ ສົມມຸດວ່າມີ ແຕ່ວ່າຄັນມີແບບວ່າເຮົາມີລູກມີເມຍແລ້ວ ເຮົາໄປຕົວະໄປຕົ້ມເພິ່ນຈົນນ້ອງເພິ່ນທ້ອງຈັ່ງຊີ້ແຫຼະ ເຮົາບໍ່ມີຄວາມຮັບຜິດຊອບບ່າຍບ່ຽງນີ້ກະ ອັນນີ້ສຳລັບເປັນໃນນາມສາຍບຸນກະ ເຮົາກໍບໍ່ເຫັນດີນຳປານໃດນະ ພີ່ນ້ອງ ເວົ້າຈາກໃຈເລີຍ ຄັນມັນແມ່ນນະ ຫຼືວ່າໝູ່ພວກກະ ອັນນີ້ເຮົາກໍບໍ່ໄດ້ໝັ້ນໃຈໄດ້ວ່າໝູ່ພວກຄົນໃດຊິເປັນ ຫຼືຄົນໃດຊິບໍ່ເປັນ ເພາະເຮົາບໍ່ໄດ້ຢູ່ນຳກັນ ບໍ່ໄດ້ນອນນຳກັນເນາະ ປະທານເນາະ. ໂດຍ ເວົ້າຂໍໂທດນຳ ຊຸມໝູ່ເປັນແຫຼະ ມັນເລື່ອງສ່ວນໂຕຂອງເຂົາແຫຼະ ລຸງບໍ່ຢາກຫຍຸ້ງກ່ຽວ ແລ້ວກໍບໍ່ຢາກອອກຄວາມຄິດເຫັນປານໃດ ກັບຢາກໃຫ້ບ່າວຄຳລາວອອກມາຊັດເຈນ ຈະແຈ້ງເລີຍວ່າຄົນນີ້ຄົນນີ້ ຄັນວ່າບໍ່ແມ່ນ ໃຫ້ເຂົາອອກມາຕອບໂຕ້ໄດ້ ຖຽງໄດ້ວ່າເຮົາເອົາ ມີຫຼັກຖານສ່ຳໃດ ມີຂໍ້ມູນພຽງພໍສ່ຳໃດເນາະ. ແລ້ວກໍ ເວົ້າຍາວນີ້ກໍ ຄຳຊິໄລ່ໄປ ກໍຈັກລາວຊິເວົ້າເຮັດຫຍັງຫັ້ນນະ ພີ່ນ້ອງເອີຍເນາະ. ກໍຕາມຫຼັກກະ ທີ່ຈິງບ່າວຍາວກັບບ່າວຄຳກໍເປັນພີ່ນ້ອງກັນພ້ອມເດ້ເນາະ ແຕ່ວ່າມາເວົ້າໃຫ້ເຮົາເສຍຫາຍໄປຊີ້ ກໍບໍ່ຢາກແນະນຳປານໃດ ພີ່ນ້ອງເອີຍເນາະ. ໂດຍ ຄັນວ່າເວົ້າໄດ້ ຄັນວ່າຢາກເວົ້າກໍເວົ້າເຈາະຈົງເລີຍເນາະ ພີ່ນ້ອງເອີຍ ເຈາະຈົງຜູ້ນັ້ນເລີຍ. ມັນເກີດຄວາມເສຍຫາຍກວ້າງເດ້ ພີ່ນ້ອງເອີຍ ບ້ານໂຄກເຕັງແທບທີ່ວ່າສາຍບຸນເບິດທຸກຄົນເລີຍເນາະ. ກັບອີກຢ່າງກະເວົ້າງ່າຍໆ ວ່າລາວໃຕ້ລາວເໜືອ ມັນມີ ພີ່ນ້ອງເອີຍ ມັນມີນີ້ ຂ້ອຍຂໍອະນຸຍາດເວົ້າເລື່ອງບ່າວຄຳລາວເວົ້າວ່າ ຄືການກະທຳຂອງທີມງານສາຍບຸນ ທີ່ພີ່ນ້ອງຍົກຍໍວ່າເປັນຄົນດີນັກດີໜາ ເບື້ອງໜ້າກັບເບື້ອງຫຼັງແຕກຕ່າງກັນ. ເວົ້າຂໍໂທດນຳນະພີ່ນ້ອງເດີ ບ່າວຄຳເນາະ ຫຼືວ່າກັບທີມງານນີ້ບໍ່ໄດ້ຄຸກຄີກັນອີ່ຫຍັງ ແລະແບບວ່າຄືເພິ່ນເວົ້ານີ້ ເພິ່ນເວົ້າເອົາຂໍ້ມູນມາແຕ່ໃສ ເອົາມາແບບໃດ ຄຳເວົ້າຂອງລາວແບບວ່າ ລາວແບບວ່າ ອັນນີ້ກໍອີກຢ່າງ ຍົກຕົວຢ່າງຄືບ່າວຄຳລາວກໍຄ່ອຍເຂົ້າໃຈເລີຍແຫຼະ ອົກຂອງຄົນນະ ວ່າບາງເທື່ອແຫຼະ ບາງຄັ້ງບາງຄາວນະ ເວົ້າແນວອື່ນນະ ວິວບໍ່ຂຶ້ນ ແຕ່ເວົ້າເລື່ອງນີ້ວິວຂຶ້ນ ແຕ່ວ່າກໍຢາກໃຫ້ຄິດໄຕ່ຕອງເບິ່ງກ່ອນ ກ່ອນຊິເວົ້າຫຍັງອອກມາ ຕົງທີ່ແບບວ່າເວົ້າຂຶ້ນວ່າເລື່ອງຄວາມຖືກຕ້ອງ ແລ້ວກໍເລື່ອງຄວາມທີ່ແບບວ່າຈິດໃຕ້ສຳນຶກທີ່ແບບວ່າເຮົາຊິເວົ້າຫຍັງອອກໄປນະ ໃຫ້ມັນມີມູນຄວາມຈິງແດ່ຫັ້ນນະພີ່ນ້ອງ ແບບວ່າມີສາລະ ເວົ້າງ່າຍໆຊະ ບໍ່ແມ່ນວ່າຄົນທຸກຄົນນະຊິເປັນຄືບ່າວຄຳເວົ້າຫັ້ນນະ ເວົ້າ ຂໍອະນຸຍາດເອີ່ຍຊື່ລາວຊະ ມັນບໍ່ໄດ້ແມ່ນເປັນຄືລາວເວົ້າ. ຖາມວ່າມີບໍ່ ມຸມມືດ ຫຼືວ່າມຸມດຳຂອງຄົນອື່ນນະ ໃນທີມງານສາຍບຸນ ມັນກໍມີເບິດສູ່ຄົນ ມີເບິດສູ່ຄົນພີ່ນ້ອງ. ແມ້ແຕ່ໂຕລຸງເອງ ລຸງກໍຍອມຮັບວ່າລຸງມີ ມັນແຕ່ເປັນເລື່ອງສ່ວນໂຕ ເລື່ອງໃນຄອບຄົວຂອງເຂົາ ເຮົາບໍ່ຕ້ອງເອົາອອກມາເວົ້າ. ບາງຄັ້ງບາງຄາວນະ ຄົນເຮົາມັນຢູ່ນຳກັນ 10 ປີ 10 ປາຍປີກັບລູກກັບເມຍ ມັນກໍຕ້ອງມີປາກສຽງກັນເລື່ອງຄອບຄົວ ເຈົ້າວ່າບໍ່ປະທານ? ຄວາມຄິດບໍ່ຕົງກັນ ມັນກໍຕ້ອງມີ. ຂ້ອຍເວົ້າ ຂໍອະນຸຍາດນະ ບ່າວຄຳນະ ແຕ່ພໍ່ແຕ່ແມ່ເຈົ້າ ເຈົ້າກໍໜ້າຈະເຄີຍເຫັນວ່າພໍ່ແມ່ເຈົ້າຖຽງກັນ. ເພາະສະນັ້ນເຈົ້າບໍ່ຕ້ອງອອກມາເວົ້າເລື່ອງອື່ນວ່າໃນຄອບຄົວຂອງເຂົາໂນ່ນນີ້ນັ້ນ ບໍ່ຕ້ອງເວົ້າ. ເພາະສະນັ້ນ ຂ້ອຍກັບເມຍ ມັນບໍ່ຖືກ ບໍ່ແມ່ນເວົ້າດອກ ຄື ອັນນີ້ຂໍອະນຸຍາດ ຜິດກັນຕະຫຼອດ ພີ່ນ້ອງເອີຍ ບາງເທື່ອກໍຜິດກັນ ໂດຍເນາະ ມັນຄູ່ດິ້ນກັບກະດູກເນາະ ພີ່ນ້ອງເນາະ ກະດູກກັບດິ້ນເນາະ ພີ່ນ້ອງເອີຍ ມັນ ວ່າໄດ້ຖ້ວຍກັບບ່ວງເນາະ. ແມ່ນ ເຮົາເວົ້າ ມັນກໍຕຳກັນນີ້ແຫຼະ. ແລ້ວເພິ່ນເວົ້າ ເພິ່ນເອົາມາແບບວ່າ ເອົາມາເວົ້າແບບວ່າ ເອົາມາເວົ້າ ຂ້ອຍເຊື່ອວ່າຄົນທຸກຄົນ ແມ້ແຕ່ຜູ້ໃຫຍ່ໃຈດີ FC ຫຼືວ່າພະອົງເຈົ້າ ເພິ່ນກໍເປັນໝົດແຫຼະ. ຂ້ອຍວ່າເລື່ອງຄວາມຢາກຮ້າຍຂອງຄົນນະ ມັນມີໝົດແຫຼະ. ແລະເພິ່ນບອກວ່າຕໍ່ໜ້າກ້ອງກັບລັບຫຼັງກ້ອງນີ້ ຢ່າງກັບຝ່າມືກັບຝ່າຕີນ ອີ່ຫຍັງຊີ້ນະ ແບບວ່າ ແລ້ວມັນ ບໍ່ ຂໍໂທດນຳພີ່ນ້ອງເອີຍ ເນາະ ຄືລຸງນີ້ ແຕ່ໜ້າກ້ອງບາງເທື່ອລຸງກໍຍັງອອກອາການຂອງລຸງນະ ບໍ່ໄດ້ວ່າຈຳເປັນວ່າຫຼັງກ້ອງດອກ. ເວົ້າງ່າຍວ່າຄືລູກຄືເມຍນີ້ ເຊື່ອໂລດ ຄັນວ່າເຮົາບໍ່ດີຈິງນີ້ ຢູ່ນຳກັນບໍ່ໄດ້ຮອດປານນີ້ນະ ເຈົ້າເຊື່ອບໍ່? 10 ປາຍແລ້ວຂ້ອຍ ຂ້ອຍ 10 ກວ່າປີ ເກືອບ 20 ແລ້ວນະ ກັບແມ່ນ້ອງເນເນ່ນີ້ 10 ປາຍປີແລ້ວຂ້ອຍກໍໄດ້ ກັບ ແຕ່ວ່າລາວກໍອາດຊິບໍ່ໄດ້ເວົ້າເຖິງລຸງ ແຕ່ວ່າລາວອາດຊິເວົ້າເຖິງຄົນອື່ນຫັ້ນນະ ແຕ່ວ່າບໍ່ຈຳເປັນຕ້ອງເອົາເລື່ອງຄອບຄົວ ຫຼືວ່າເລື່ອງສ່ວນໂຕຂອງເຂົາມາເວົ້າ. ຄືແບບວ່າເຂົາຢາກໄປເຮັດແນວໃດກໍຕາມແຕ່ໃນຄອບຄົວຂອງເຂົານະ ຄົນແຕ່ລະຄົນນີ້ເນາະ ຄອບຄົວແຕ່ລະຄອບຄົວນີ້ ການປົກຄອງມັນບໍ່ຄືກັນ ແມ່ນບໍ່ ແມ່ນບໍ່ປະທານ? ແມ່ນ. ການປົກຄອງມັນບໍ່ຄືກັນ ເວົ້າງ່າຍວ່າ ໂດຍລວມປະກອບ ອັນວ່າແຕ່ລະຄອບຄົວນະ ມັນແຕກຕ່າງກັນ ໃຫ້ບ່າວຄຳເຂົ້າໃຈໝ່ອງນີ້ເລີຍແຫຼະ ວ່າຄືເຈົ້າຊິເອົາເລື່ອງສ່ວນໂຕເພິ່ນມາເວົ້ານະ ຂ້ອຍວ່າບໍ່ເຫັນດີນຳ. ແຕ່ເຈົ້າເວົ້າເລື່ອງອັນວ່າ ອັນເຮັດສາວໄທສາວຫຍັງທ້ອງນີ້ ມັນສິດທິຂອງເຈົ້າ ເຈົ້າຢາກເວົ້າກໍເວົ້າໄປ ແຕ່ວ່າເລື່ອງທີ່ແບບວ່າມັນເລື່ອງສ່ວນໂຕນະ ປະມານນັ້ນແຫຼະ ບໍ່ຢາກໃຫ້ມາເວົ້າຊະ ເວົ້າຂໍໂທດນຳ. ຄັນວ່ານີ້ແຫຼະ ໃຫ້ມັນມີຈິດໃຕ້ສຳນຶກໜ້ອຍໜຶ່ງ ວ່າເຮົາກະເວົ້າຫຍັງອອກມານະ ບາງຄັ້ງບາງຄາວເຮົາກະເປັນຄືກັນຫັ້ນນະ ເວົ້າຂໍໂທດຊະ. ໂດຍ. ບໍ່ຢາກໃຫ້ເວົ້າແບບວ່າສິ່ງທີ່ມັນບໍ່ດີຕໍ່ຄົນອື່ນຊະ ແນວໃດມັນດີໆ ບ່າວຄຳເກັບມາເວົ້ານະ ຂ້ອຍວ່າມັນມີຄົນທີ່ ເຄົາລົບສັດທາເຈົ້າຫຼາຍກວ່າອີກ ໂດຍທີ່ຈະມາເວົ້າແບບນີ້ນະ. ປະມານນັ້ນເນາະ ໂດຍ ພີ່ນ້ອງເອີຍ. ໄປຊະ ສົມມາພາຄວນເນາະ ພີ່ນ້ອງເອີຍ. ໂດຍ. ທາງບ່າວຍາວເອງກະຈັບປະຕູນແຈ້ງການໜ້ອຍໜຶ່ງ ພີ່ນ້ອງເອີຍເນາະ. ພໍດີຊິເມືອພະລານ ພໍດີເນາະ ເພາະວ່າມື້ອື່ນຊິໄປຂຶ້ນເຮືອນພານ້ອງພັນ ພີ່ນ້ອງເອີຍເນາະ. ໂດຍ. ປະມານນັ້ນແຫຼະ ພີ່ນ້ອງເດີເນາະ. ກະຂອບບຸນຂອບຄຸນ FC ເບິດຄູ່ສູ່ຄົນນັ້ນແຫຼະ ພີ່ນ້ອງເອີຍ ທີ່ເຂົ້າມາເປັນກຳລັງໃຈ ໂດຍ ແລະກະຜູ້ທີ່ຫວັງດີ ແລະບໍ່ຫວັງດີເນາະ. ໂດຍ. ໂດຍ. ພີ່ນ້ອງເອີຍ ຜິດພາດປະການໃດກໍກາບຂໍໂທດຂໍອະໄພ ກະເບິ່ງເອົາ ເບິ່ງກັນນານໆ ພີ່ນ້ອງເອີຍເນາະ. ໂດຍ. ກະບໍ່ເວົ້າຫຍັງຫຼາຍ ພີ່ນ້ອງເອີຍ ເວົ້າຫຼາຍກໍຜິດກັນຍ້ອນນັ້ນແຫຼະເນາະ. ໂດຍ. ອັນນີ້ກໍຢາກຢູ່ຊື່ໆ ແຫຼະ ເວົ້າງ່າຍຊະ ກະຕ່າງຄົນຕ່າງຢູ່ຊະ. ໂດຍ. ຄັນວ່າບ່າວຄຳລາວເຮັດວຽກແບບເຮົາບໍ່ໄດ້ ກະບໍ່ຕ້ອງເວົ້າກັນກໍໄດ້ ບໍ່ຕ້ອງໃສ່ຮ້າຍປ້າຍສີກັນກໍຢ່າ ມັນຢູ່ບ້ານດຽວກັນ ຮັກແພງກັນ ຖືວ່າມັນດີແຫຼະ. ແຕ່ກີ້ຕອນລຸງເຮັດໃໝ່ໆ ລຸງກໍຍອມຮັບວ່າລຸງອາລົມຮ້ອນ ແບບວ່າຄືມີຊ່ວງໜຶ່ງລຸງກໍມີບັນຫາກັນກັບທີມງານເຂົາ ຕຸສິດ ປັນສຸກນີ້ແຫຼະ ເລື່ອງອັນວ່າ ເລື່ອງວຽກເລື່ອງງານນີ້ແຫຼະ. ແຕ່ວ່າຊ່ວງຫຼັງມາເຮົາກໍປັບຄວາມເຂົ້າໃຈກັນ ມັນເຮັດຮ່ວມກັນບໍ່ໄດ້ ເຮົາກໍຕ່າງຄົນຕ່າງເຮັດ ມັນກໍເປັນສິ່ງທີ່ດີແລ້ວ ຕ່າງຄົນຕ່າງ ຢູ່ໃຜຢູ່ມັນ ທຳຄຸນງາມຄວາມດີໃຫ້ພີ່ນ້ອງ ຊ່ອຍກັນເນາະ ຊ່ອຍກັນ ຖືວ່າໂອເຄແລ້ວລະ. ແຕ່ກີ້ເຮົາບໍ່ເຂົ້າໃຈກັນ ເພາະວ່າມັນມາໄດ້ເຄີຍຄຸຍກັນແຫຼະ ມັນກໍໂອເຄ ຄວາມຄິດມັນກໍແຄ່ວ່າມັນແຕກຕ່າງກັນ ແຕ່ວ່າເສັ້ນທາງມັນຄືກັນ ກໍຢາກໃຫ້ເຂົ້າໃຈນຳກັນ. ແຕ່ຊຸມື້ນີ້ຄືເຮົາກໍບໍ່ໄດ້ຢາກມີບັນຫາກັບໃຜຫັ້ນແຫຼະ ພີ່ນ້ອງເອີຍ ເພາະວ່າຊັ້ນກໍໃຫ້ມັນຂໍ້ມູນຄວາມຈິງຊະ ແບບວ່າເຈົ້າມີຄລິບເປັນຫຼັກຖານ ເຈົ້າມີຮູບຖ່າຍທຸກຢ່າງນະ ຂ້ອຍວ່າແບບນັ້ນນະ ມັນຊິໂປ່ງໃສກວ່າ ແບບວ່າໂດຍທີ່ເຈົ້າມາກ່າວຫາລອຍໆ ມັນບໍ່ໂອເຄປານໃດເນາະ. ຢາກຝາກໄວ້ສ່ຳນີ້ແຫຼະ ກ່ອນຊິຈົບຄລິບກັນເລີຍ ເພາະວ່າ ໂດຍ ຮັກແພງກັນໄວ້ຊະ ຂ້ອຍວ່າສຳລັບຂ້ອຍນະ ຂ້ອຍວ່າຮັກແພງກັນໄວ້ ເບິດທຸກຄົນທຸກຊ່ອງເນາະ. ໂດຍ ເບິດທຸກຄົນທຸກຊ່ອງ ບໍ່ຢາກໃຫ້ບຽດບຽນກັນ ອັນນັ້ນນະ. ໂດຍ. ໃຫ້ຄິດໃນແງ່ບວກຊະ ໃຫ້ຄິດໃນແງ່ບວກຊະເນາະ. ຢ່າໄປ ໂດຍ ອະຄະຕິເຊິ່ງກັນແລະກັນເດີ. ສະບາຍດີເດີ ຂອບຄຸນ FC ຫຼາຍໆ ເນາະ. ໂດຍ ໄປ.